ວັນເກີດນ້ອງມະນາວ. ປ๊ູດ ເປັນເຈົ້າຂອງວັນເກີດຄືແຕ່ງໂຕງາມແທ້ ຜູ້ ໂທລະສັບຂອງຂ້າຢູ່ທີ່ໃດກັນ? ໂອ້ຍ ຢາກເປັນໄອນະ ມັນໝາຍຈະໄອ. ກັບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວກັບສາວຈິວ. ມື້ນີ້ເຂົ້າມາບ້ານເດີພີ່ນ້ອງ ມື້ນີ້ວັນເກີດນ້ອງມະນາວ 4 ປີ ນ້ອງມະນາວ 4 ປີແຫຼະ. ປ້າ ຄົນນ້ອຍໆນີ້ 4 ປີແລ້ວບໍ ມະນາວ? ມະນາວ ປິ່ນມາດູຫາ ສະບາຍດີປ້າລຸງແດ່ລູກ. ປາດ ຄົນນ້ອຍໆນີ້ 4 ປີແລ້ວມື້ນີ້. ພຸ້ນ ນ້ອງເທບ ນ້ອງໂຕໂນ່ເດ້ ສູ ເພິ່ນໂຕໂນ່. ປ້າ ຢູ່ນີ້ບໍ່ໜາວເນາະ ບັດຢູ່ນານະໜາວສັ່ນກັບໆ. ບັດເຂົ້າມາບ້ານ ພາກັນໃສ່ເສື້ອແຂນກິນແຊວໆ ນ້ອງມະນາວກໍໃສ່ເສື້ອແຂນກິນ. ຈັ່ງພໍວັນໃໝ່ວ່າ ບັດເຂົ້າໄປໃນເຮືອນກໍບໍ່ໜາວແຫຼະ ມັນວ່າແມ່ນຄວາມມັນ. ບໍ່ໄດ້ອາບນ້ຳຕິເວົ້າ ເວົ້າໃຫ້ເຈົ້າຂອງແລ້ວ. ນ້ອງນາເບຍກໍມາ ຄືຮູ້ແທ້ຊູ ນັ່ງເຮັດຂະເໝົາຢູ່ ບ່າວເກົາຫຼີນ້ອຍນະ. ມຶງແນ່ ຈັກປ້າຊິພາໄປໃສເຮີ້ຍ ຂຶ້ນລົດນຳ ຂຶ້ນລົດນຳ ມຶງແນ່. ທຸຍາດູຫຳ ທຸຍາແນວໃດເບຍ? ຮອດດອກມາຮ້ານກິນບໍ່ໄດ້ບໍ່? ໄດ້ຢູ່ ຮອດດອກແດງນະ. ເອົາຮອດ ບໍ່ໃຫ້ກິນກໍຢ່າເຄ້ກນະ ມັນ ຢ້ານມັນຫວານ. ຮອດດອກແດງຫັ້ນ ເອົາຮອດດອກແດງຫັ້ນ. ມືມັນຢູ່ໃສລະບາດນີ້? ຄົນຮູ້ເຮີ້ຍ ນີ້ ນ້ອງນາເບຍ ຮະ ສາວຈິວມາບໍ່ທັນ. ຮະ ຄືງາມເດີ ເບິ່ງຊຸດເພງງາມກວ່າກັນວ່າເອື້ອຍກັບນ້ອງນີ້. ໂອ້ ຕິໂຕ ຄ້າຍໆກັນ. ມັນອີ່ມເບິດແລ້ວ ມັນມານັ່ງ ເອົາມືໜີປາຮອດດອກເລີຍນະ. ເຈົ້າຂອງວັນເກີດ ປິ່ນມາດູ. ຂອບໃຈແລ້ວ ຂອບໃຈໃຜ? ເອົາໃສ່ກັນ ເອົາໃສ່ກະກຳໄວ້. ເວົ້າດີໆ. ເອົາສັນມາທຳໄມ? ສັນມານັ່ງເປັນອັນ ເປັນກຸມານທອງ ກຸມານທອງນ້ອຍ. ເອົ້າ ມັນຄືພັບຕາກັນນະ ຊຸມແມ່ນມັນຫຼັບຕາຊັງໃສ່ເຮົາບໍ? ພໍ່ໃຫຍ່ໂຕ ມັນບໍ່ແມ່ນຊິເບບໍຫຼານນະ? ເບບໍ? ສັນມາທຳອະໄລ? ແມ່ນມັນເບບໍລຸງບາງ? ເບເລີຍ ເອົາມາແນ່ ເບເດ້ຫະ ບໍ່ເຄີຍມາ ໃນລູກກູເບແລ້ວບາດນີ້ ມັນເບແຫຼະບາງ ແຕ່ພໍມັນຈັ່ງບໍ່ປາກເນາະ ບໍ່ເຄີຍມາ ບໍ່ເຄີຍມາ. ນ້ອງນາເບຍບໍ່ເຄີຍມາ ພີ່ນ້ອງເອີຍ ບໍ່ເຄີຍມາເຮືອນແມ່ໃຫຍ່ແກ່ນ. ຄັນນ້ອງໄທກ້າມາກໍແລ່ນແຫຼະ ແຖວນີ້ນະ ແລ່ນເຂົ້າຫ້ອງນັ້ນຫ້ອງນີ້ແຫຼະເຮີ້ຍ ຄັນບັກໄທກ້າ ໄທກ້າບໍ່ຢ້ານໃຜ. ກິນຫຍັງມະນາວ? ກິນໄດ້ແມ. ເຄ້ກຄືໜ້າຮັກແທ້ລູກ ມີໂດເຣມອນ ໂດເຣມີພ້ອມອັນນີ້. ອຸ້ຍ ຄືໜ້າຮັກຕຸກກະຕາ ຮະ ຂອງນ້ອງນີ້ນະ ຕຸກກະຕາໜ້າຮັກມາກເລີຍ. ເບ ຍັງເບ ເປັນຫຍັງລະ? ມາຫາປ້າມາ ໂອ້ຍ ເປັນສັງໝູ່ລະ. ລືມເຫັນຕາວັນຄົນຫຼໍ່ ລືມເຫັນນ້ອງຕາວັນ ນ້ອງຕາວັນກໍມາ. ຕາວັນ ຄືໄດ້ຊຸດຫຼໍ່ແທ້ວະ? ຮະ? ປ້າ ຊຸດຊ່ຳບໍ່ຄືຄົນແທ້ ຊຸດຫຼໍ່ໆ. ເອົາ ປິ່ນມາພີ້ ສະບາຍດີປ້າລຸງ. ນ້ອງຕາວັນ ນ້ອງຕາວັນກໍມາ ມານຳນ້າສາວໄຜ່. ນ້ອງນາເບຍ ນ້ອງນາເບຍນັ່ງຢູ່ຕັກ. ອຸ້ຍ ມື້ນີ້ກະໂຕບັກນາເບຍນະປັ່ນໄຟ. ໂທລະສັບພໍ່ເຄື່ອງດຽວນີ້ ພໍ່ມາເຄື່ອງດຽວ. ເອົາໃຫ້ນ້ອງ. ອ້າວ ຢາກກິນໝູກະທະແຫຼະທາງນັ້ນ. ໂອ້ຍ ພໍ່ປິດກ່ອນ ເຂົ້າໃຈບໍ່? ພີ່ນ້ອງເກັ່ງບໍ່ໄດ້ຫຼາຍ. ໃຜເອົາມາກິນດູຫະ ໝາກຫຸ່ງສຸກນະ ໃຜຄືເປັນຕາຫວານແທ້? ປາດ ໃນມັນກໍບໍ່ຂວດອອກ ບໍ່ໄດ້ປາດນະ. ບັກຫຼ້າກິນບໍ່ລູກ? ມັນຕ້ອງເອົາບ່ວງສັກກິນເນາະ. ເບິ່ງໝາກຫຸ່ງສຸກ. ສະບາຍດີ ເອີຍ ມີໝຽວໜ້າຮັກມາກ. ມັນຊິກິນ ມັນຊິກິນໄດ້ນີ້ນະເຮີ້ຍ ແມວນະເຮີ້ຍ. ເອົາມັນໄວ້ນອກຕິແຫຼະ. ເອົາໄວ້ໄວ້ລູກ ພຸ້ນນະ ໄປໄວ້ຫ້ອງບໍ່ ແມວນະ. ຢ່າ ອີເມວ ເມວ ເມວ ເອົາອອກນອກກ່ອນ ເອົາອອກນອກກ່ອນ ໄປ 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 ເອົາອອກ ເອົາແມວ ເອົາແມວໄປແດ່ລູກ ແມວກໍພໍແມວ ພວກນີ້ ລູກກູເຮັດລະສູ ປ້ອນນ້ອງແດ່ ມານາ ປ້ອນໃສ່ປາກນ້ອງແດ່ ເອົາໂຕບໍ່ມີຄຣີມເດີ ປ້ອນນ້ອງແດ່. ໃສ່ເຮີຍນົມນະ ອັນນີ້ຄືນົມຍ່າງນະທຸກຄົນ. ນັ້ນນະ ອີກແລ້ວວ່າແມ່ນທີ່ຈະອີໂລ ນົມນະແຊບເດ້ທຸກຄົນເອີຍ ໃຜມັກ ມີສອງຖາດ ຊື້ແຈ່ວເສຊວນມາໃສ່ນະກາງໜຶ່ງ. ເອີ ເນາະ ນີ້ໃສ່ໃຫຍ່ເລີຍ. ໂອ້ ກຸ້ງສະບັດໃຫຍ່ແທ້ ແຖມໃນ ພຸ້ນລະຕ້ອງ ບໍ່ໄດ້ກໍພຸ້ນລະເຄິ່ງໂຕ. ຈັກໜ້ອຍຊິບໍ່ໄດ້ກິນເຮີຍ ມັນຊິຫົດເອົາ ຫົດເອົາ ແລ້ວກໍນ້ຳມັນນະອອກມາເຕັມນີ້ ເຄີຍກິນ ມັນໄຫຼລົງນີ້ຕິ ເອີ ໄຫຼລົງນີ້ຕິ ນ້ຳມັນນະ. ເອີ ມັນກໍມີໝ່ອງລົງ. ແລ້ວມັນໜັງຊິເບິດນະນີ້ນະ ຈ່ອຍເຂົາ ຫາກແຊບແມ່ນຄວາມດາວເລີຍ ແຕ່ກີ້ເຮົາໄປກິນຢູ່ສະຫວັນນະ ເຮົາມັກເອົານົມ ມັນອ່ອນ ມັນນິ້ມ. ອັນນີ້ຄືຕີນຄ່ະ. ປາດ ລູກຂ້ອຍເມືອນີ້ແມ່ມັນກໍຊິໄດ້ຈັດການລ້າງສະສາງລ້າງຖ້ວຍ ແຮງອາກາດໜາວ. ເດ້ລູກ ໃຜໄດ້ແພ້ນະ ພໍ່ໃຫຍ່ນັ້ນນະ ເອື້ອຍເອົາມາໃຫ້ເອື້ອຍ. ນ້ອງມະນາວກິນໝາກຫຸ່ງສຸກ. ເສື້ອເຈົ້າພັດສີຂາວລູກເອີຍ ເອົາຜ້າມາເຊັດບັດນີ້ນະ. ມະນາວ ມະນາວ ເຂົາອີ່ມແລ້ວເດ້ ເອົາບໍ່ ເອົາກະສະຫຼາດມານີ້ເດ້. ເດັກນ້ອຍພັດປົບແລ້ວເວີຍ ນ້ອງ ລອງໄດ້ເທດໄທວ່າຢາກກິນໝູກະທະ. ສະຫຼາດເອົານະ ໃຫ້ເຂົາກິນກ່ອນ. ກິນນ້ຳ ນ້ອງຢາກກິນນ້ຳລູກ ນ້ອງກິນນະ ຈັບໃຫ້ນ້ອງເດີ ຈັບເດີ. ນ້ຳຫຍັງ? ກິນໄດ້ບໍ່? ເອົານ້ຳເປົ່ານະລູກ ນ້ຳເປົ່າມີບໍ່? ໄປເອົານ້ຳເປົ່າມາໃຫ້ນ້ອງໄວ້ ແມ່ບໍ່ໃຫ້ກິນນ້ຳແປັບ ນ້ຳອັນນັ້ນ ນ້ຳອັດລົມ. ເອົາບໍ່ມັກອັນນີ້ນະ ມັນຕອນງ່າຍ. ເບິ່ງເຮີຍມືນະ ສາມຊັ້ນ ເອົາກຸ້ງມາອີກແດ່. ເອົາແຫຼະ ມືເຂົ້າກ້ອງຄືດຳເທີ ເຂົ້າໄໝ້ດູຫະ ປານນີ້ ຫຼືມັນດຳບໍ? ຍາມໜາວ ຍາມໜາວ ມືແຕກຢູ່ເດ້ ຄືກັນຫັ້ນແຫຼະ. ທີໜ້າຕ້ອງມາເບິ່ງໃນກ້ອງນະ. ມືເຂົ້າກ້ອງ ມັນວ່າແຫຼປີ້ໆ ເພາະ ອ້າວ ມັນແບບມັນຫ່ຽວຂອງເອງມື້ນັ້ນກໍໄດ້ ສະໜາຍໂອ້ຍ ຍາມໜາວໂອ້ຍ ຊິມາເປັນແນວນີ້ ນີ້ນະ ຕົກກະເບິ່ງເຫີ ອັນເດ ນະ ປົກກະຕິນະງາມໆ ອັນເດ ຕ້ອງການໄມ້ຄີບຖູ ໂອ້ ໂອ້ຍ ເຫັນວ່າໂຕນຖ້ວຍເຝີກໍບໍ່ໄດ້ຮອດແນວນີ້ເດີ ມື້ນັ້ນກໍໄດ້. ອັນນີ້ຊິໂຕນອັນນີ້ຮຽບຮ້ອຍແລ້ວແຫຼະບໍ? ຈັບໃຫ້ນ້ອງແດ່ ໄມ້ ຈັບໃຫ້ນ້ອງແດ່ ນ້ຳນະມັນຊິປຽກ. ໄປໃສ່ຕູ້ເຢັນໄວ້ນະຄະ. ເອີ ພາເມືອເລີຍ ພາອີກໜ້ອຍ ພໍລູກມັນຊິປຽກເດີ ຫ້ຳເດີ. ເດວ່າ ເອີ ພາໄປກິນໝູກະທະ. ອັນເດ ເອົາເຊັດໃສ່ຜ້ານະລູກ. ອ້າວ ແມວມາອີກແຫຼະ. ໃຜໄຂແມວ ໃຜໄຂ ແມວມາອີກແລ້ວ. ເອົາຫຍັງໃຫ້ມັນກິນ ມັນຫິວບໍ່ຈັກແມວນະ. ບໍ່ແມ່ນແມວ ເຂົ້າມານີ້ພັດຊ້ຳວ່າບໍ່ແມ່ນຍາມລົມຍາມໜາວ. ປາດ ຢູ່ນານະພີ່ນ້ອງເອີຍ. ມື້ຄືນນີ້ສາວຈິວຊັກແຫ້ງແນ່ ສໍບໍ່? ຊັກແຫ້ງຍັງມາບອກໝູ່ ມາບອກໝູ່ໃຫ້ຮູ້ນະ. ຮູ້ຢູ່ແລ້ວ ໃສ່ຊຸດເກົ່າ. ຂະໜາດໂຕກໍປ່ຽນຊຸດ. ເຮົາກໍບອກວ່າຊຸດເກົ່າເຮົາກໍຫຼາຍໂຕ ເນາະ ເຮົາມີຫຼາຍໂຕ. ເຂົາບໍ່ເຊື່ອດອກວ່າເຮົາບໍ່ອາບນ້ຳນະ. ເຮົາງາມປານນີ້. ມາດູເຮີ້ຍ ຖ້ວຍນະ. ມັນຊິແຕກແຫຼະຄຸນ. ອັນຕະມັນຍາມາຕາຕາໄປ. ເພິ່ນວ່າຫຍັງເກາະ? ອີນາງ ອັນນ້ອຍຈັບນ້ຳໃຫ້ນ້ອງແດ່ລູກ ຈັບໃຫ້ນ້ອງແດ່ ກິນນ້ຳ. ເອົາໃຫ້ນ້ອງກິນແດ່ລູກ. ເອີ ອ້າວ ດຽວແມ່ຊິເອົາໃຫ້. ປ້າປານີວ່າບໍ່ມີເງິນ. ເອົາ ເອງໄປຊື້ອັນ ເອງໄປຊື້ຂອງມື້ນີ້ນະ 5-6,000 ນີ້ກະເຊັນ. ເອີ ປ້າປານີເພິ່ນເຮັດກຳແພງ ກຳແພງບ້ານ ພີ່ນ້ອງປ້ອງປາຍ. ເຮົາເລີຍຊິໄປເຂົ້າເຮືອນບ້ານເພິ່ນໄດ້ຊະ ບັດນີ້ເພິ່ນເຮັດກຳແພງລະ. ບໍ່ ບໍ່ແມ່ນເຈົ້າ. ລູກຊາຍຫຼ້າຂ້ອຍເຮັດວ່າຊັ້ນ ນ້ອງນາບີ ໂອ້ ແຫນຊີດແລ້ວລູກຂ້ອຍ. ລູກເອີຍ ຂີ້ໂພ ຫົວໂປກົ້ນຂີ້ລີບເຈົ້ານັ້ນ. ນີ້ ຂີ້ໂພ ຫົວໂປກົ້ນຂີ້ລີບ ກິນແຕ່ຫົວອາຫານ ກິນກັບເຂົ້າແດ່ ກິນແຕ່ດີດອກ. ນ້ອງວັນໃໝ່ກໍມາ ສະບາຍດີປ້າລຸງນະລູກ. ສາວຈິວມາສູ່ນ້ອງວັນໃໝ່ຢູ່ບ້ານ ເພາະວ່ານ້ອງວັນມາຫາ ເອົາໃນກຸ້ງນ້ຳ ເອົານ້ຳ ໃຜໂທມາລູກ? ແມ່ແທນ. ເອົາລູກ ຍິນເອົາຫຼ້ານ້ອຍ. ເອົາ ກິນ ກິນ ເດັກໆ ຫາໄປກ່ອນ. ຍິນໃຫ້ແດ່ ນີ້ແຫຼະ ບ່ອນເຕົາແກັສນະ. ນີ້ ກຳລັງກິນແຊບໆເດີພີ່ນ້ອງ. ມີແຕ່ລູກຫຼານເຮົາເອງ ບໍ່ໄດ້ມີຄົນອື່ນເດີທຸກຄົນ. ວັນເກີດນ້ອງມະນາວ ຕໍ່ໄປກະວັນເກີດນ້ອງວັນໃໝ່ ເດືອນ 12 ວັນທີ 28 ພຸ້ນ. ຫາເງິນ ໂຮມເງິນຊະກ່ອນ ຍັງເຫິງຢູ່ດອກ. ໂດຍ ວັນເກີດວັນໃໝ່ເທົ່າໃດປານນີ້ບໍ່ຢູ່ ເອີ ໄປງານ ມີແຕ່ພາໄປງານຍາມໃດກະ ປີໃດກະປີນັ້ນເນາະ ມີແຕ່ພາໄປງານ. ປີນີ້ກະຈັກວ່າຊິໄປງານເຮືອນບໍ່ຈັກ ແມ່ນບໍ່? ຈັກໂຕລະກຸ້ງນະພໍ່ເນາະ. ສຸກແລ້ວເຮີ້ຍ ໃຫ້ແດ່ ໃຫ້ນ້ອງແດ່. ນີ້ໆໆ ເອົາໝູໃສ່ ບັກນ້ອຍອັນນີ້ນັ້ນ ໃຫ້ນ້ອງແດ່ກຸ້ງນະ ບັກນ້ອຍນີ້ນະ. ເອົາແຕ່ກຸ້ງນັ້ນນະ ເບຍນະ ຊິແກະໃຫ້ມັນນະ ມັນຍັງຮ້ອນເດີຫຼ້າເດີ. ປ້າ ຂອງມັກລູກ ມັນຫາກະມາມື້ນີ້ ບໍ່ມາມື້ນີ້ ກຸ້ງນີ້ນະ ມັນຍັງຮ້ອນລູກ. ນ້ອງນາເບຍມັກກິນກຸ້ງພີ່ນ້ອງ ມີ 200, 230, 260 ກຸ້ງນະ ແຕ່ລະເກດ. ນ້ອງນາເບຍມັກກິນກຸ້ງ ມັນເຢັນກ່ອນລູກ. ໃຫ້ມັນເຢັນຊະກ່ອນ ປ້າຊິປ້ອນ. ເອີ ມັນເຢັນກ່ອນ ປ້າຊິປ້ອນເດີ ມັນເຢັນກ່ອນເດີລູກເດີ. ແມ່ ຊິຄວາມນ້ຳມາ. ໂອເຄ ນັ່ງລົງ ນັ່ງລົງ. ເອົາລະມາ ປະມານ 2 ມື້ນະ 2 ມື້ນະ ມາໂລດ. ເອົາມາ ນັ່ງລົງນີ້ ປ້າປ້ອນ ປ້າຊິແກະປ້ອນບັກຫຼ້າ. ເອີຍ ບໍ່ຈັກຈະແກະໃຫ້ລູກໃຫ້ຫຼານ ບໍ່ຈັກຈັບກ້ອງບາດນີ້. ໄປມານີ້ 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 ປ້າຈະແກະໃຫ້ ມັນເຢັນກ່ອນ. ໂອ້ ອ້າວ ແມ່ມັນຄືບໍ່ຢູ່ກິນໝູກະທະ? ລວກສອງເທື່ອ. ເອົາອີກບໍ່ພໍ່? ເກີນໄດ້ໄໝ? ມີແຕ່ກຸ້ງ ມັນທີ່ນີ້ຍັງ ພໍນະເນາະ ອັນນີ້ນະ ກຸ້ງນະ ແມ່ນ້ຳຢາກຈະເຜັດນາງນີ້ແຫຼະ ແມ່ນ້ຳຢາກ ກັບອັນນັ້ນ ທີ່ມັນບໍ່ໄດ້ສຸກແດ່ ແລ້ວກໍເປັນຢ່າງ ເອົາຂຶ້ນແມ່ຄ້າ ມັນຈະຖ່າຍ ມັນຈະໄດ້ງາມໆ. ອີ່ມແລ້ວ ອີ່ມແລ້ວ ຈະນອນແລ້ວ ເຕັມໆ. ແປັບໜຶ່ງລູກນະ ສາວກິນກ່ອນ. ເອົາອີກບໍ່? ເຮັດນະເວຍ ພຸ້ນ ເອື້ອຍໄປແລ້ວພຸ້ນ ພຸ້ນ. ບໍ່ໄດ້ໄປສຳເລັດເດ້. ຖ້ວຍນ້ອຍຫວາ? ຖ້ວຍນ້ອຍກໍມີແຕ່ຖ້ວຍນ້ຳຈິ້ມ. ອ່ະ ເອົາຖົງໃສ່ເບິ່ງ. ເອີ ນີ້ນະ ຖ້ວຍເປົ່ານີ້ນະ. ນັ້ນລະວັງ. ມັນບໍ່ມີນ້ຳຈິ້ມ ມັນຍັງບໍ່ແຊບກັນເລີຍ. ດີໆໆ ແຊບໆ. ຍັງບໍ່ທັນໄດ້ກິນເລີຍຕອນໝູ ໄດ້ກິນນຳເດັກນ້ອຍ. ບໍ່ ເອົາແລ້ວ ເອົາດອກໃຫຍ່ໄປຂາຍ. ໄປຂາຍ ຍ່ຽວ ຍ່ຽວ ໂອ້ ຍ່ຽວ ນີ້ນະ ຍ່ຽວນະ ເຕີຍມາໃຫ້ລາວນະ. ຕ້ອງເອົາລົດດີມາລົງນ້ຳມັນນະລາວ. ຢາກບໍ່? ສະໝໍ້ອີກ. ສະໝໍ້ ໄປເອົາ ນ້ຳຕົ້ມທຳມະດາເນາະ. ລົດດີແມ່ລະ ໃນກະປຸກເດີນະ. ຊິໂທດ ບາງຄົນມີສະໝໍ້ ເຮົາຍັງບໍ່ໄດ້ກິນ. ເອົາເຊບຮ້ອນ ໄກ່ຢູ່ເຊບຮ້ອນນະ ມີຢູ່ໄດ໋. ອັນນີ້ເຮັດບ້ານເຮັດຫຍັງກໍຄົນຫຼາຍ ມີຊີຣີຢູ່. ເອົາໃສ່ແລ້ວລູກນ້ອງເດ້. ນົມ ນົມນະ. ເຫັນບໍ່ ນີ້ເຫັນບໍ່ ນີ້ ມື້ນີ້ ໄປຍັງເຮືອນຄົວນະ. ມື້ນີ້ກໍໄປເອົາອີກ ສັ່ງມາອີກ. ໄປສັ່ງມາ ໃຜ ໝູບໍ່? ເອີ. ຄວາມສູງ ໂອ້ຍ ເພິ່ນຫຼິ້ນນຳເພື່ອນ. ວ່າເຂົາຄັນ ຄັນມາກໍຄືຊິໄປຄຸກໝໍ້ນະ. ມັນແລ່ນພໍຢາກ ຕີອອກໄປເລີຍ. ນີ້ ຈັກໜ້ອຍກໍຊິໄດ້ພານ້ອງນາເບຍເມືອນອນແລ້ວທຸກຄົນ. ຕອນນີ້ກຳລັງກິນໄກ່ຊິອີ່ມແລ້ວ ກໍນັ່ງກິນຫຼິ້ນເນາະພີ່ນ້ອງ ເພື່ອຊິໄດ້ພໍ້ກັນ. ຢູ່ບ້ານດຽວກັນກໍເພື່ອຊິໄດ້ພໍ້ກັນເດີ. ສາວຈິ້ວນະບໍ່ໄດ້ພໍ້ໜ້າຊັບປານີນັ້ນ ບໍ່ໄດ້ພໍ້ໜ້າກັບຊັບປານີແມ່ນ 2 ເດືອນແລ້ວບໍ່? ໂອ້ຍ ມື້ໜ້າກໍກິນຢູ່. ມື້ໃດ? ຂອງ ກິນໃນຂອງ. ເອີ ລືມເນາະ. ຂອບໃຈ ຂອບໃຈກ່ອນຈະເບິ່ງ. ໂອເຄ ພີ່ນ້ອງ ສາວຈິ້ວຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີ. ກໍຂອບໃຈຜູ້ຫຼັກຜູ້ໃຫຍ່ ຂອບໃຈຜູ້ໃຫຍ່ໃຈດີນະ ທີ່ລ້ຽງໝູກະທະວັນນີ້ນະ. ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີ ຜູ້ໃຫຍ່ໃຈດີນະຄະ. ບາຍບາຍເດີ ພົບກັນຄລິບໜ້າຄ່ະ ພີ່ນ້ອງເອີຍ.